ປະທຸມພອນ ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9. ວັນທີ 28 ຕຸລານີ້ ເມືອງປະທຸມພອນ ໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9 ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງ ໂດຍການເປັນປະທານຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ສຳນັກງານ, ເລຂາໜ່ວຍພັກຫ້ອງການເຂົ້າຮ່ວມ. ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ກ່າວວ່າ ກອງປະຊຸມໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9 ໃນຄັ້ງນີ້ ເປັນການສະຫຼຸບຕີລາຄາຄືນຕໍ່ການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງ ຕະຫຼອດໄລຍະ 9 ເດືອນທີ່ຜ່ານມາ ທີ່ໄດ້ພ້ອມກັນສູ້ຊົນຜ່ານຜ່າສະພາບການທີ່ຫຍຸ້ງຍາກຫຼາຍຢ່າງ ໃນສະພາບການຂອງໂລກ ແລະ ພາກພື້ນ ທີ່ຍັງສືບຕໍ່ມີຄວາມຜັນແປໄປຢ່າງສັບສົນ ແລະ ເຄັ່ງຮ້ອນ, ເຊິ່ງມີສາເຫດມາຈາກຫຼາຍປັດໄຈ. ພ້ອມກັນນັ້ນກໍແມ່ນບັນຫາສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ, ບັນຫາລາຄາສິນຄ້າຕາມທ້ອງຕະຫຼາດທີ່ສູງ, ຜົນກະທົບຈາກບັນຫາໄພພິບັດ, ບັນຫາອັກຄີໄພ ແລະ ບັນດາປາກົດການຫຍໍ້ທໍ້ຕ່າງໆ. ເຊິ່ງບັນຫາຕ່າງໆເຫຼົ່ານັ້ນ ມັນໄດ້ສົ່ງຜົນກະທົບຕໍ່ການນຳພາຊີ້ນຳຂອງຄະນະບໍລິຫານງານພັກເມືອງ ທັງທາງກົງ ແລະ ທາງອ້ອມ ໃນການຈັດຕັ້ງຜັນຂະຫຍາຍບັນດາມະຕິຄຳສັ່ງຂອງຂັ້ນເທິງ ກໍຄືການປະຕິບັດແຜນພັດທະນາເສດຖະກິດສັງຄົມໄລຍະ 9 ເດືອນ ແລະ ການດຳລົງຊີວິດຂອງປະຊາຊົນບັນດາເຜົ່າຢູ່ເມືອງປະທຸມພອນຢ່າງຫຼີກລ່ຽງບໍ່ໄດ້. ໃນໂອກາດດັ່ງກ່າວ, ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ ກໍໄດ້ມີຄຳເຫັນໂອ້ລົມ ໂດຍເນັ້ນໜັກໃຫ້ບັນດາສະຫາຍທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມສະຕິປັນຍາຕໍ່ການຄົ້ນຄວ້າເອກະສານຕ່າງໆໃຫ້ລະອຽດຖີ່ຖ້ວນ, ມີການສັງເກດຕີລາຄາ, ໄຈ້ແຍກບັນຫາໃຫ້ເລິກເຊິ່ງ, ຄົບຖ້ວນ, ຮອບຄອບ, ພາວະວິໄສ ແລະ ຢືນຢູ່ບົນຈິດໃຈປະຕິວັດ, ບຸກ, ກ້າຄິດ, ກ້າສະເໜີ, ໃຫ້ທິດຊີ້ນຳຕໍ່ບັນຫາສຳຄັນຕ່າງໆ ເພື່ອໃຫ້ກອງປະຊຸມໃນຄັ້ງນີ້ບັນລຸໄດ້ຕາມຄາດໝາຍທີ່ວາງອອກ, ຕອບສະໜອງໄດ້ຕາມຄວາມຄອງຄອຍຂອງສັງຄົມ, ສ້າງຄວາມເຊື່ອໝັ້ນ ແລະ ການສະໜັບສະໜູນຢ່າງແຂງແຮງຂອງປະຊາຊົນຕໍ່ບົດບາດການນຳພາຂອງພັກ.